ອາຈານຈະມາແນະນຳການນຳໃຊ້ໂປຣແກຣມ ArcGIS ໃນການເຮັດວຽກກ່ຽວກັບວຽກງານສ່ວຍສາອາກອນ ເຮັດຈັ່ງໃດເພື່ອເຮັດໃຫ້ວຽກງານເຮົາສະດວກຂຶ້ນເນາະ ແລະກະຮັບປະກັນຄວາມຖືກຕ້ອງຫຼາຍຂຶ້ນ. ສະນັ້ນໃນໂປຣແກຣມ ArcGIS ນີ້ຈະມີຟັງຊັນກ່ຽວກັບກຸ່ມເລື່ອງສ່ວຍສາອາກອນເນາະ. ເຮົາຄລິກເຂົ້າມາຕົວນີ້ຈະເຫັນວ່າ ໜຶ່ງນີ້ ສິ່ງທີ່ເຮົາຈະເຮັດຄືໃບສົມທຽບຜົນໄດ້ຮັບທາງດ້ານບັນຊີ ແລະ ອາກອນ ຕົວນີ້ ເມນູນີ້ເນາະ ຟັງຊັນນີ້ໃຊ້ສຳລັບການປະເມີນອາກອນກຳໄລງວດໜຶ່ງ ຫຼື ງວດສອງເນາະ. ອັນນີ້ແມ່ນກ່ຽວກັບການເກັບກຳໃບແຈ້ງ. ອັນນີ້ຂໍ້ຕໍ່ມາກໍແມ່ນໃບສົມທຽບເງິນຝາກທະນາຄານທີ່ເຮົາໄວ້ຍື່ນໃນມື້ສົ່ງບົດສະຫຼຸບເນາະ. ແລ້ວກະໃນສ່ວນທີ່ສຳຄັນເນາະ ອີກຕໍ່ມາກໍຄືເລື່ອງການສັງລວມອາກອນມູນຄ່າເພີ່ມສ່ວນອອກ ແລ້ວກະອາກອນມູນຄ່າເພີ່ມສ່ວນເຂົ້າ. ໃນສອງສ່ວນນີ້ແມ່ນຈະເປັນວຽກງານປະຈຳເດືອນເນາະ ປະຈຳເດືອນທີ່ເຮົາຕ້ອງໄດ້ທຳການສັງລວມເນາະ. ສະນັ້ນມາເບິ່ງວ່າອາກອນມູນຄ່າເພີ່ມສ່ວນອອກເນາະ ເຮົາກໍພຽງແຕ່ຕິກເຂົ້າເນາະ ເມນູນີ້ ແລ້ວກໍຈະມີຟັງຊັນໃຫ້ເຮົາໄດ້ນຳໃຊ້ ຄືຂໍ້ມູນດັ່ງກ່າວນີ້ເນາະ ມັນຈະດີຟໍປະຈຳເດືອນໃຫ້. ສົມມຸດວ່າເຮົາຕ້ອງການກວດສັງລວມເດືອນໃດ ເຮົາກໍຄລິກເຂົ້າເດືອນນັ້ນເນາະ. ໃນຕົວນີ້ຕົວຢ່າງອາຈານເບິ່ງເດືອນ 2 ນີ້ ໃນເດືອນ 2 ແມ່ນລາຍການ ອມພ ເນາະ ສ່ວນອອກທັງໝົດຈະເຂົ້ານີ້ ສາມາດໂຫຼດເປັນ PDF ເພື່ອໄປກວດກາ ຫຼືເປັນ Excel ເນາະ ໃນກວດກາຄືນ. ສົມມຸດວ່າເຮົາເບິ່ງເປັນ PDF ອັນນີ້ແມ່ນຂໍ້ມູນເພື່ອເຊັນກຳກັບປະຈຳເດືອນເນາະ ວ່າຂໍ້ມູນເຮົາມີເທົ່າໃດ. ສ່ວນວ່າຕົວ Excel ໄຟລ໌ນີ້ຈະແມ່ນດາວໂຫຼດເພື່ອໄປ import ເຂົ້າໃນລະບົບ TaxRIS. ຟັງຊັນຕໍ່ມາເນາະ ກໍຖືວ່າເຮົາມາເບິ່ງໂຕສຳຄັນກໍຄືເລື່ອງສ່ວນເຂົ້າເນາະ. ໂຕສ່ວນເຂົ້າທີ່ນີ້ ມັນຈະມີສ່ວນທີ່ເຮົາຕ້ອງໄດ້ພິຈາລະນາ. ຖ້າຊັ້ນມາເບິ່ງໃນຟັງຊັນຕົວນີ້ເນາະ ເຮົາຈະສາມາດເລືອກຄືກັນວ່າເຮົາກຳລັງຊິເຮັດ ອມພ ສ່ວນເຂົ້າເດືອນໃດ. ເວລາຕິກເຂົ້າ ອມພ ສ່ວນເຂົ້າເນາະ ມັນຈະມີຂໍ້ມູນທີ່ເຮົາຕ້ອງໄດ້ລາຍການເຄື່ອນໄຫວເນາະ ລາຍການອາກອນຄ່າເພີ່ມສ່ວນເຂົ້າທັງໝົດ ລະບົບມັນຈະດຶງມາສັງລວມມາໃຫ້ເນາະ. ແລ້ວມັນຈະປະເມີນເນາະ ຂໍ້ມາກໍຄືຫຍັງ ອັດຕາທີ່ຄິດລາຍໄດ້ ແລະກະມີ ອມພ ທີ່ຫັກໄດ້ກັບຫັກບໍ່ໄດ້. ສະນັ້ນຕົວໃດທີ່ຫັກໄດ້ ມັນກໍຈະຂຶ້ນມາໃນສ່ວນຂອງຫ້ອງນີ້ ຫັກບໍ່ໄດ້ກໍຈະມານີ້. ສະນັ້ນລາຍການທີ່ຫັກບໍ່ໄດ້ມີຫຍັງແດ່ ຖ້າວ່າເຮົາໄດ້ທຳການຝຶກອົບຮົມ ຫຼືເຂົ້າໃຈເລື່ອງວຽກງານໃນບັນຊີອາກອນໃນໂປຣແກຣມ ArcGIS ເນາະ ເວລາເຮົາເລືອກລາຍການແລ້ວ ມັນຈະດຶງຂໍ້ມູນມາໃຫ້ ຄືຕົວຢ່າງນີ້ເນາະ ລາຍການທີ່ຫັກບໍ່ໄດ້ ຕົວຢ່າງວ່າມີຕົວນີ້ ມີເທົ່າໃດເນາະ ກໍດຶງມາໃຫ້. ສະນັ້ນໃນສ່ວນຂອງຕົວນີ້ ຖ້າສົມມຸດວ່າເຮົາກວດກາແລ້ວເຫັນວ່າມີບາງລາຍການທີ່ວ່າຫັກບໍ່ໄດ້ຕື່ມເນາະ ຕົວຢ່າງສົມມຸດວ່າລາຍການນີ້ຫັກບໍ່ໄດ້ຢູ່ ຕົວຢ່າງລາຍການນີ້ຊະເນາະ ຫັກບໍ່ໄດ້ 55,000 ເພີ່ມເຕີມເຂົ້າມາ ກໍພຽງແຕ່ພິມລາຍການນີ້ໃສ່ ນີ້ ໂຕທີ່ຄິດລາຍໄດ້ນີ້ 755,000 ຫັກບໍ່ໄດ້ເທົ່ານີ້ ລາຍການຕົວນີ້ເນາະ ແລ້ວກໍທຳການບັນທຶກຂໍ້ມູນໄວ້. ອັນນີ້ກໍເປັນການກວດການະ ກວດກາແກ້ໄຂຂໍ້ມູນຕ່າງໆ ແລ້ວເຮົາກໍສາມາດປຣິ້ນເປັນ PDF ເພື່ອມາກວດກາກັນ ແລ້ວກໍເຊັນຮັບຮອງເນາະ ອາກອນທີ່ຕ້ອງນຳໄປຫັກໄດ້. ຄວາມໝາຍຄືຫັກໄດ້ແມ່ນເອົາໄປຫັກກັບສ່ວນອອກ ຕົວທີ່ເຮົາສັງລວມສ່ວນອອກມາບາງຢ່າງເນາະ. ໂຕຂໍ້ມູນຢູ່ຫ້ອງນີ້ແມ່ນໂຕທີ່ນຳໄປຫັກໄດ້ ສ່ວນໂຕນີ້ແມ່ນໂຕທີ່ຫັກບໍ່ໄດ້ ແລະ ລົງເປັນລາຍຈ່າຍປົກກະຕິຂອງກິດຈະການ ຫຼືວ່າເປັນຕົ້ນທຶນຂອງການຈັດຊື້ປົກກະຕິເນາະ. ຖ້າສ່ວນວ່າໂຕຂໍ້ມູນ Excel ໄຟລ໌ຕົວນີ້ແມ່ນ ຫຼັງຈາກເຮົາກວດກາຖືກຕ້ອງແລ້ວກໍດາວໂຫຼດອອກມາເປັນ Excel ແລ້ວກໍເພື່ອໄປ import ເຂົ້າໃນລະບົບ TaxRIS ເນາະ ໂປຣແກຣມ TaxRIS ຂອງທາງສ່ວຍສາອາກອນຫັ້ນເນາະ ຫຼືວ່າຕົວນີ້ເປັນວຽກເດືອນເນາະ ທີ່ເຮົາຕ້ອງໄດ້ປະຕິບັດເປັນປົກກະຕິ. ສະນັ້ນແລ້ວນີ້ກໍຖືວ່າເປັນການສັງລວມຂໍ້ມູນທາງວຽກງານສ່ວຍສາອາກອນເນາະ ມູນຄ່າເພີ່ມປະຈຳເດືອນ ສ່ວນອອກສ່ວນເຂົ້າ ແລ້ວກໍໂຕຂອງອາກອນກຳໄລເນາະ ງວດໜຶ່ງ ງວດສອງ ກໍສາມາດປະເມີນໄດ້ຢູ່ຈຸດນີ້. ດຽວເຮົາຈະມາເບິ່ງເນາະ ສຶກສາເພີ່ມເຕີມວ່າແຕ່ລະສ່ວນສາມາດເຮັດ